ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນຈັນ ວັນທີ 2 ກຸມພາ 2026 ມີຂ່າວທີ່ສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ຮອງປະທານປະເທດຕ້ອນຮັບທູດນູແວນເຊລັງປະຈຳລາວເຂົ້າອຳລາ. ທ່ານນາງ ປານີ ຢາທໍຕູ້ ຮອງປະທານປະເທດ ຕ້ອນຮັບທ່ານ ໂຈນາເຕັນ ດາໂຣຄິງ ເອກອັກຄະລັດຖະທູດນູແວນເຊລັງ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ເຊິ່ງມີສຳນັກງານຕັ້ງຢູ່ບາງກອກ ລາຊະອານາຈັກໄທ ເຂົ້າຢ້ຽມຄຳນັບອຳລາ ໃນອາທິດທີ່ຜ່ານມາຢູ່ສະພາແຫ່ງຊາດ ເນື່ອງໃນໂອກາດສຳເລັດການປະຕິບັດໜ້າທີ່ການທູດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນໂອກາດນີ້, ທ່ານນາງ ປານີ ຢາທໍຕູ້ ໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ຜົນສຳເລັດໃນການປະຕິບັດໜ້າທີ່ການທູດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງຕະຫຼອດໄລຍະຜ່ານມາ, ທ່ານເອກອັກຄະລັດຖະທູດໄດ້ປະກອບສ່ວນຢ່າງຫ້າວຫັນໃນວຽກການສົ່ງເສີມ ແລະ ຊຸກຍູ້ການພົວພັນຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ນູແວນເຊລັງ. ສອງປະເທດໄດ້ສ້າງສາຍພົວພັນການທູດນຳກັນ ວັນທີ 7 ກຸມພາ 1963. ການພົວພັນສອງຝ່າຍໄດ້ດຳເນີນ ແລະ ຂະຫຍາຍຕົວຢ່າງຕໍ່ເນື່ອງ. ການແລກປ່ຽນການຢ້ຽມຢາມລະຫວ່າງການນຳຂັ້ນສູງ ແລະ ຂັ້ນຕ່າງໆຂອງສອງປະເທດ ໄດ້ເລີ່ມຕົ້ນແຕ່ປີ 1965 ເປັນຕົ້ນມາ. ຄຽງຄູ່ກັນນີ້, ສອງປະເທດຕ່າງກໍໄດ້ໃຫ້ການສະໜັບສະໜູນເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນ. ພ້ອມນີ້ທ່ານຮອງປະທານປະເທດຍັງໄດ້ອວຍພອນໃຫ້ທ່ານທູດປະສົບຜົນສຳເລັດໃນໜ້າທີ່ໃໝ່ ແລະ ເດີນທາງກັບຄືນປະເທດດ້ວຍຄວາມສະຫວັດດີພາບ. ທ່ານເອກອັກຄະລັດຖະທູດນູແວນເຊລັງ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບຂອງທ່ານຮອງປະທານປະເທດ ແລະ ສະແດງຄວາມຂອບໃຈຕໍ່ລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ, ກໍຄືພາກສ່ວນທີ່ກ່ຽວຂ້ອງຂອງລາວ ທີ່ໄດ້ໃຫ້ການສະໜັບສະໜູນ ແລະ ຮ່ວມມືຕະຫຼອດໄລຍະການປະຕິບັດໜ້າທີ່ການທູດຂອງຕົນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຈົນໄດ້ຮັບຜົນສຳເລັດ. ພ້ອມທັງຢືນຢັນວ່າຈະສືບຕໍ່ຮ່ວມມືວຽກການການທູດກັບສາທາລະນະລັດປະຊາທິປະໄຕປະຊາຊົນລາວໃນອະນາຄົດຕື່ມອີກ. ການນຳພາກລັດຮ່ວມພິທີຫົດສົງເຖລາພິເສດ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວອົງທີ 7. ພິທີຫົດສົງມຸທິຕາມະຫາເຖລາພິເສດ ພະອາຈານໃຫຍ່ ມະຫາເວດ ພະເສໄນ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວອົງທີ 7 ຈັດຂຶ້ນວັນທີ 31 ມັງກອນ 2026 ທີ່ຜ່ານມາ ທີ່ສຳນັກງານປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ວັດທາດຫຼວງ ນະຄອນຫຼວງວຽງຈັນ, ໂດຍມີບັນດາການນຳພາກລັດ ນຳໂດຍທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍພັນລະຍາ, ການນຳພາກລັດ ແລະ ມວນຊົນຊາວພຸດທະສາສະນິກະຊົນລາວບັນດາເຜົ່າເຂົ້າຮ່ວມ. ການຫົດສົງມຸທິຕາມະຫາເຖລາພິເສກແດ່ພະອາຈານໃຫຍ່ ມະຫາເວດ ພະເສໄນ ຈັດຂຶ້ນໃນໂອກາດທີ່ພະອາຈານໃຫຍ່ໄດ້ຖືກເລືອກຕັ້ງເປັນປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວອົງທີ 7 ທັງເປັນການສະແດງຄວາມກະຕັນຍູກະຕະເວທີຕໍ່ຜູ້ນຳພາສູງສຸດຂອງຄະນະສົງລາວ ແລະ ຍົກຍ້ອງບຸກຄົນຜູ້ມີຄຸນງາມຄວາມດີ, ຜູ້ທີ່ເສຍສະຫຼະກຳລັງກາຍກຳລັງໃຈໃນການຊີ້ນຳນຳພາພະສົງ ແລະ ຮຽບຮຽງພະທຳຄຳສອນ. ການໄດ້ຮ່ວມຫົດສົງພະມະຫາເຖລະ ຖືເປັນມົງຄຸນອັນສູງສຸດ, ເຊິ່ງໃນຊີວິດໜຶ່ງບໍ່ໄດ້ມີໂອກາດພົບເຫັນໄດ້ງ່າຍໆ. ໃນໂອກາດດຽວກັນນີ້, ບັນດາການນຳພາກລັດ ພ້ອມດ້ວຍຊາວພຸດທະສາສະນິກະຊົນລາວບັນດາເຜົ່າ ໄດ້ຮ່ວມໃສ່ບາດຖວາຍສັງຄະທານແດ່ພະອົງ 130 ອົງ ເພື່ອເປັນສິລິມົງຄົນ ແລະ ເປັນບຸນເປັນກຸສົນຕື່ມອີກ. ພ້ອມທັງຮ່ວມພິທີສະຫຼອງຍົດຍອກສໍ້ຟ້າ ອາຄານສຳນັກງານປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວຫຼັງໃໝ່, ເຊິ່ງເປັນສູນກາງບໍລິຫານງານສົງທີ່ທັນສະໄໝ, ທັງນີ້ທາງຄະນະກຳມະການຈັດງານຍັງໄດ້ເປີດໂອກາດໃຫ້ພຸດທະສາສະນິກະຊົນໄດ້ຮ່ວມບໍລິຈາກທຶນສົມທົບ ເພື່ອຊຳລະຄ່າກໍ່ສ້າງອາຄານທີ່ຍັງຄ້າງຊຳລະ. ການໄດ້ຮ່ວມບໍລິຈາກປັດໄຈ ແລະ ຮ່ວມພິທີຍົກຍອດສໍຟ້າ ປຽບເໝືອນການໄດ້ຝາກຊື່ ແລະ ບຸນກຸສົນໄວ້ໃນແຜ່ນດິນ, ເປັນວິຫານທານທີ່ມີອານິສົງແຮງ, ກໍ່ໃຫ້ເກີດຄວາມສົມບູນພູນສຸກໃນຊີວິດ. ນາຍົກເນັ້ນຂະແໜງການເງິນເລັ່ງປະຕິຮູບສູ່ທັນສະໄໝ ແລະ ສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ວັນທີ 30 ມັງກອນ 2026 ທີ່ຜ່ານມາ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ໃຫ້ກຽດເຂົ້າຮ່ວມ ແລະ ໂອ້ລົມຕໍ່ກອງປະຊຸມສະຫຼຸບວຽກການການເງິນປະຈຳປີ 2025 ແລະ ທິດທາງປີ 2026 ເຊິ່ງຈັດຂຶ້ນຢູ່ຫໍປະຊຸມແຫ່ງຊາດ ນະຄອນຫຼວງວຽງຈັນ. ມີທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ພ້ອມດ້ວຍປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ແຂວງ, ຫົວໜ້າອົງການທຽບເທົ່າກະຊວງອ້ອມຂ້າງ, ຮອງລັດຖະມົນຕີ, ຫົວໜ້າຮອງກົມ, ພະນັກງານຫຼັກແຫຼ່ງກະຊວງການເງິນ, ຫົວໜ້າພະແນກການເງິນນະຄອນຫຼວງວຽງຈັນ, ແຂວງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດນີ້, ທ່ານນາຍົກລັດຖະມົນຕີໄດ້ກ່າວສະແດງຄວາມຊົມເຊີຍຕໍ່ຄະນະນຳ ແລະ ພະນັກງານຂະແໜງການເງິນທົ່ວປະເທດ ທີ່ໄດ້ສູ້ຊົນຈັດຕັ້ງປະຕິບັດໜ້າທີ່ ຈົນສາມາດຍາດໄດ້ຜົນງານດີເດັ່ນໃນປີ 2025 ຜ່ານມາ. ອັນພົ້ນເດັ່ນແມ່ນການຊຸກຍູ້ໃຫ້ເສດຖະກິດຂະຫຍາຍຕົວໄດ້ໃນລະດັບ 4.8 ສ່ວນຮ້ອຍ ແລະ ສາມາດຈັດເກັບລາຍຮັບງົບປະມານບັນລຸໄດ້ 20 ສ່ວນຮ້ອຍຂອງ GDP ຊຶ່ງຖືເປັນຕົວເລກທີ່ສູງ ແລະ ເກີນແຜນການທີ່ສະພາແຫ່ງຊາດຮັບຮອງ. ຄຽງຄູ່ກັບຜົນງານ, ທ່ານນາຍົກລັດຖະມົນຕີກໍໄດ້ຊີ້ໃຫ້ເຫັນບັນດາສິ່ງທ້າທາຍທີ່ຕ້ອງໄດ້ສືບຕໍ່ແກ້ໄຂຢ່າງຈິງຈັງ, ເປັນຕົ້ນແມ່ນອັດຕາເງິນເຟີ້ ແລະ ລາຄາສິນຄ້າທີ່ຍັງສູງ, ອັດຕາແລກປ່ຽນທີ່ຜັນຜວນ, ຍັງມີການຮົ່ວໄຫຼ ແລະ ການຍົກເວັ້ນພາສີອາກອນທີ່ບໍ່ຖືກຕ້ອງຕາມກົດໝາຍ. ລະດັບໜີ້ສິນສາທາລະນະຍັງສູງ ແລະ ການປະຕິຮູບລັດວິສາຫະກິດຍັງຊັກຊ້າ. ເພື່ອເປັນບ່ອນອີງໃນການເລີ່ມຕົ້ນແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 10 2026 ຫາ 2030, ທ່ານນາຍົກລັດຖະມົນຕີໄດ້ເນັ້ນໜັກຫຼາຍວຽກງານບຸລິມະສິດ ເປັນຕົ້ນ ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ຕ້ອງຜັນຂະຫຍາຍມະຕິ 04/ກມສພ ໃຫ້ເປັນຮູບປະທຳ, ໂດຍການຊຸກຍູ້ການຜະລິດພາຍໃນເພື່ອທົດແທນການນຳເຂົ້າ ແລະ ມູນຄ່າເພີ່ມໃຫ້ແກ່ສິນຄ້າສົ່ງອອກ, ປະຕິຮູບການເກັບລາຍຮັບສູ່ດິຈິຕອນ, ເລັ່ງຫັນເປັນທັນສະໄໝຢ່າງຮອບດ້ານ, ເຊື່ອມຕໍ່ຖານຂໍ້ມູນລະຫວ່າງຂະແໜງການ, ເລັ່ງເກັບອາກອນຈາກທຸລະກິດດິຈິຕອນຂ້າມຊາດ ແລະ ການຄ້າອອນລາຍ, ພ້ອມທັງຄົ້ນຄວ້າເກັບອາກອນສິ່ງແວດລ້ອມ ແລະ ອາກອນທີ່ດິນຄືນໃໝ່, ຄຸ້ມຄອງລາຍຈ່າຍ ແລະ ໜີ້ສິນ, ປະຕິບັດນະໂຍບາຍປະຢັດຢ່າງເຂັ້ມງວດ, ຍຸຕິການກູ້ຢືມທີ່ບໍ່ມີປະສິດທິຜົນ ແລະ ຮັບປະກັນງົບປະມານສຳລັບການເພີ່ມເງິນເດືອນໃຫ້ພະນັກງານລັດຖະກອນ, ປັບປຸງລັດວິສາຫະກິດ, ເລັ່ງປະຕິຮູບລັດວິສາຫະກິດໃຫ້ມີກຳໄລ ແລະ ປະກອບສ່ວນເຂົ້າງົບປະມານໃຫ້ໄດ້ຢ່າງໜ້ອຍ 1 ສ່ວນຮ້ອຍຂອງ GDP. ຍົກສູງຈັນຍາບັນຂອງພະນັກງານ, ພະນັກງານການເງິນຕ້ອງມີຄວາມຊື່ສັດ, ຮັກວິຊາຊີບ ແລະ ເດັດຂາດໃນການບັງຄັບໃຊ້ກົດໝາຍ ເພື່ອສະກັດກັ້ນການສໍ້ລາດບັງຫຼວງ. ໃນຕອນທ້າຍ, ທ່ານນາຍົກລັດຖະມົນຕີໄດ້ຮຽກຮ້ອງໃຫ້ທຸກພາກສ່ວນຈົ່ງຍົກສູງຄວາມຮັບຜິດຊອບທາງການເມືອງ, ເພີ່ມທະວີຄວາມສາມັກຄີ ແລະ ປະສານສົມທົບກັນຢ່າງກົມກຽວ ເພື່ອເຮັດໃຫ້ແຜນງົບປະມານປີ 2026 ບັນລຸຄາດໝາຍລາຍຮັບທີ່ວາງໄວ້. ເລື່ອນຊັ້ນນາຍທະຫານຂັ້ນສູງ ແລະ ແຕ່ງຕັ້ງຮອງລັດຖະມົນຕີກະຊວງປ້ອງກັນປະເທດ. ພິທີປະກາດເລື່ອນຊັ້ນນາຍທະຫານຂັ້ນສູງ ຊັ້ນພົນໂທ ຂຶ້ນພົນເອກ ແລະ ແຕ່ງຕັ້ງຮອງລັດຖະມົນຕີກະຊວງປ້ອງກັນປະເທດ ຈັດຂຶ້ນວັນທີ 30 ມັງກອນ 2026 ທີ່ຜ່ານມາ ຢູ່ຫ້ອງວ່າການກະຊວງປ້ອງກັນປະເທດ, ໂດຍເປັນປະທານຂອງສະຫາຍ ພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ຜູ້ປະຈຳການຄະນະເລຂາທິການສູນກາງພັກ, ມີຜູ້ຕາງໜ້າຈາກຄະນະຈັດຕັ້ງສູນກາງພັກ, ຫ້ອງວ່າການສູນກາງພັກ, ຫ້ອງວ່າການສຳນັກງານປະທານປະເທດ, ຫ້ອງວ່າການສຳນັກງານນາຍົກລັດຖະມົນຕີ, ກຳມາທິການປ້ອງກັນຊາດ, ປ້ອງກັນຄວາມສະຫງົບ, ສະພາແຫ່ງຊາດ, ການນຳກະຊວງ, ຄະນະນຳກົມໃຫຍ່, ຫ້ອງວ່າການກະຊວງ, ກົມກອງອ້ອມຂ້າງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ສະຫາຍ ດອນ ໄພວົງ ຮອງຫົວໜ້າຄະນະຈັດຕັ້ງສູນກາງພັກ ໄດ້ຜ່ານລັດຖະດຳລັດຂອງປະທານປະເທດ ວ່າດ້ວຍການເລື່ອນຊັ້ນນາຍທະຫານຊັ້ນພົນໂທຂຶ້ນເປັນພົນເອກ ໄດ້ອີງຕາມມາດຕາ 68 ຂໍ້ 6 ລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະບັບເລກທີ 77/ສພຊ ລົງວັນທີ 20 ມີນາ 2025, ກົດໝາຍວ່າດ້ວຍນາຍທະຫານກອງທັບປະຊາຊົນລາວ ສະບັບເລກທີ 43/ສພຊ ລົງວັນທີ 14 ມິຖຸນາ 2018, ຄຳສະເໜີຂອງນາຍົກລັດຖະມົນຕີ ສະບັບເລກທີ 006/ນຍ ລົງວັນທີ 19 ມັງກອນ 2026. ປະທານປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ອອກລັດຖະດຳລັດມາດຕາ 1 ຕົກລົງເລື່ອນຊັ້ນສະຫາຍພົນໂທ ຄຳລຽງ ອຸທະໄກສອນ ກຳມະການກົມການເມືອງສູນກາງພັກ, ເລຂາຄະນະພັກ, ລັດຖະມົນຕີກະຊວງປ້ອງກັນປະເທດ ຂຶ້ນຊັ້ນພົນເອກ. ພ້ອມນີ້ຍັງໄດ້ຜ່ານດຳລັດຂອງນາຍົກລັດຖະມົນຕີ ວ່າດ້ວຍການແຕ່ງຕັ້ງຮອງລັດຖະມົນຕີກະຊວງປ້ອງກັນປະເທດ ໂດຍອີງຕາມກົດໝາຍວ່າດ້ວຍນາຍທະຫານກອງທັບປະຊາຊົນລາວ ສະບັບເລກທີ 43/ສພຊ ລົງວັນທີ 14 ມິຖຸນາ 2018. ການຕົກລົງໃນກອງປະຊຸມຄະນະເລຂາທິການສູນກາງພັກ ວັນທີ 19 ທັນວາ 2025, ການຕົກລົງເຫັນດີຈາກບັນດາສະຫາຍ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ. ອອກດຳລັດມາດຕາ 1 ຕົກລົງແຕ່ງຕັ້ງສະຫາຍພົນຕີ ກົງທອງ ສຸຂະວົງ ຄະນະປະຈຳພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ເສນາທິການກອງທັບ ເປັນຮອງລັດຖະມົນຕີກະຊວງປ້ອງກັນປະເທດ. ໂອກາດນີ້ ສະຫາຍພົນເອກ ວິໄລ ຫຼ້າຄຳຟອງ ກໍໄດ້ສະແດງຄວາມຊົມເຊີຍຕໍ່ບັນດາຜົນງານທີ່ການນຳກະຊວງປ້ອງກັນປະເທດຍາດມາໄດ້ໃນໄລຍະຜ່ານມາ, ພ້ອມທັງຮຽກຮ້ອງໃຫ້ການນຳກະຊວງຜູ້ທີ່ໄດ້ຮັບການເລື່ອນຊັ້ນ ແລະ ໄດ້ຮັບການແຕ່ງຕັ້ງໃໝ່ ກໍຄືພະນັກງານຂັ້ນສູງທົ່ວກອງທັບ ສືບຕໍ່ກຳແໜ້ນແນວທາງນະໂຍບາຍຂອງພັກ, ເປັນເຈົ້າການຊີ້ນຳບັນຊາວຽກງານຂອງຕົນ ກໍຄືຂອງກອງທັບ, ກໍ່ສ້າງພັກໃຫ້ມີວິທະຍາສາດທັນສະໄໝ, ຕາມທິດຖືຄຸນນະພາບເປັນກົກ, ແນໃສ່ເຮັດໃຫ້ພະນັກງານມີຄຸນທາດການເມືອງໜັກແໜ້ນ, ປັບປຸງລະບຽບແບບແຜນວິທີເຮັດວຽກ, ສືບຕໍ່ເປັນຫຼັກແຫຼ່ງໃນການຊີ້ນຳນຳພາ, ຫັນລົງກໍ່ສ້າງຮາກຖານການເມືອງໃຫ້ມີຄວາມສະຫງົບ, ການປະຕິບັດວຽກການຕ້ອງປະສານສົມທົບຊຶ່ງກັນແລະກັນ, ຍົກສູງຄວາມສາມັກຄີພາຍໃນ ແລະ ເພື່ອນມິດຮ່ວມຍຸດທະສາດໃຫ້ແໜ້ນແຟ້ນ, ສອດຄ່ອງ, ມີປະຊາທິປະໄຕ, ເປັນເອກະພາບໃນການຈັດຕັ້ງປະຕິບັດວຽກງານ, ສືບຕໍ່ຊີ້ນຳນຳພາກອງທັບປະຊາຊົນລາວໃຫ້ນັບມື້ນັບເຂັ້ມແຂງ, ກ້າວໜ້າ ແລະ ທັນສະໄໝ, ສາມາດຕອບສະໜອງກັບໜ້າທີ່ການເມືອງຂອງກອງທັບໃນໄລຍະໃໝ່. ແຕ່ງຕັ້ງສະຫາຍປະລິນຍາເອກ ອະນຸພາບ ຕຸນາລົມ ເປັນເລຂາຄະນະບໍລິຫານງານພັກ, ຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ. ພິທີມອບຮັບໜ້າທີ່ລະຫວ່າງສະຫາຍ ຮອງສາດສະດາຈານ ພູວົງ ອຸ່ນຄຳແສນ ເລຂາຄະນະບໍລິຫານງານພັກ, ຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດຜູ້ເກົ່າ ແລະ ສະຫາຍປະລິນຍາເອກ ອະນຸພາບ ຕຸນາລົມ ເລຂາທິການສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດຜູ້ໃໝ່ ຈັດຂຶ້ນວັນທີ 29 ມັງກອນ 2026 ທີ່ຜ່ານມາ ຢູ່ສະຖາບັນດັ່ງກ່າວ, ໂດຍມີສະຫາຍພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການເລຂາທິການສູນກາງພັກ, ຮອງນາຍົກລັດຖະມົນຕີ, ພ້ອມດ້ວຍຜູ້ຕາງໜ້າຈາກຄະນະຈັດຕັ້ງສູນກາງພັກ, ຫ້ອງວ່າການສູນກາງພັກ, ຄະນະໂຄສະນາອົບຮົມສູນກາງພັກ, ຄະນະບໍລິຫານງານພັກ, ຄະນະນຳ, ພະນັກງານຫຼັກແຫຼ່ງ, ຄູອາຈານ, ນັກສຶກສາ, ນັກຄົ້ນຄວ້າເຂົ້າຮ່ວມ. ສະຫາຍຮອງສາດສະດາຈານ ພູວົງ ອຸ່ນຄຳແສນ ໄດ້ຜ່ານບົດສະຫຼຸບການເຄື່ອນໄຫວວຽກງານການນຳພາຊີ້ນຳຮອບດ້ານ, ຊຶ່ງຕະຫຼອດໄລຍະເວລາທີ່ດຳລົງຕຳແໜ່ງ ໄດ້ສຸມສະຕິປັນຍາ ແລະ ເຫື່ອແຮງ ຮ່ວມກັບຄະນະພັກ, ຄະນະນຳ, ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ໃນການປັບປຸງຫຼັກສູດການຮຽນການສອນ, ທິດສະດີການເມືອງການປົກຄອງ ໃຫ້ມີລັກສະນະວິທະຍາສາດ ແລະ ທັນສະໄໝ, ສອດຄ່ອງກັບສະພາບການພັດທະນາປະເທດຊາດໃນໄລຍະໃໝ່. ວຽກການຄົ້ນຄວ້າວິທະຍາສາດໄດ້ມີຜົນງານພົ້ນເດັ່ນຫຼາຍດ້ານ, ການກໍ່ສ້າງພະນັກງານນຳພາຄຸ້ມຄອງຂອງພາກລັດ ໄດ້ຮັບການຍົກລະດັບດ້ານຄຸນນະພາບ, ເຮັດໃຫ້ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ສືບຕໍ່ເປັນສູນກາງແຫ່ງການບຳລຸງສ້າງ ແລະ ຄົ້ນຄວ້າທິດສະດີທີ່ເຂັ້ມແຂງຂອງພັກ. ຈາກນັ້ນ ຜູ້ຕາງໜ້າຄະນະຈັດຕັ້ງສູນກາງພັກ ກໍໄດ້ຂຶ້ນຜ່ານຄຳສັ່ງຂອງກົມການເມືອງສູນກາງພັກ ວ່າດ້ວຍການຍົກຍ້າຍພະນັກງານການນຳຂັ້ນສູງໄປຮັບໜ້າທີ່ໃໝ່. ໃນນີ້ຕົກລົງຍົກຍ້າຍສະຫາຍຮອງສາດສະດາຈານ ພູວົງ ອຸ່ນຄຳແສນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ໄປຮັບໜ້າທີ່ໃໝ່ຢູ່ແຂວງຊຽງຂວາງ, ພ້ອມທັງຜ່ານມະຕິຕົກລົງຂອງກົມການເມືອງສູນກາງພັກ ວ່າດ້ວຍການແຕ່ງຕັ້ງພະນັກງານການນຳຂັ້ນສູງ. ໃນນີ້ຕົກລົງແຕ່ງຕັ້ງສະຫາຍປະລິນຍາເອກ ອະນຸພາບ ຕຸນາລົມ ເລຂາທິການສູນກາງພັກ ເປັນເລຂາຄະນະບໍລິຫານງານພັກ, ຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດຜູ້ໃໝ່. ຈາກນັ້ນສະຫາຍພົນເອກ ວິໄລ ຫຼ້າຄຳຟອງ ກໍໄດ້ມອບຄຳສັ່ງຍົກຍ້າຍໃຫ້ສະຫາຍຮອງສາດສະດາຈານ ພູວົງ ອຸ່ນຄຳແສນ ແລະ ມອບມະຕິຕົກລົງແຕ່ງຕັ້ງໃຫ້ສະຫາຍປະລິນຍາເອກ ອະນຸພາບ ຕຸນາລົມ ແລະ ສອງສະຫາຍຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດຜູ້ເກົ່າ ແລະ ຜູ້ໃໝ່ ກໍໄດ້ລົງນາມບົດບັນທຶກຮັບໜ້າທີ່ ເພື່ອຢັ້ງຢືນການສືບຕໍ່ພາລະກິດ ແລະ ຄວາມຮັບຜິດຊອບໃນການນຳພາສະຖາບັນການເມືອງ ແລະ ການປົກຄອງແຫ່ງຊາດໃນຕໍ່ໜ້າ. ໂອກາດນີ້ສະຫາຍພົນເອກ ວິໄລ ຫຼ້າຄຳຟອງ ກໍໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ຜົນງານຄຸນງາມຄວາມດີ ແລະ ຄວາມບຸກບືນພະຍາຍາມຂອງສະຫາຍຮອງສາດສະດາຈານ ພູວົງ ອຸ່ນຄຳແສນ ທີ່ໄດ້ທຸ່ມເທເຫື່ອແຮງຕະຫຼອດໄລຍະເວລາໃນການນຳພາສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ສາມາດສ້າງພື້ນຖານອັນໜັກແໜ້ນດ້ານວິຊາການ ແລະ ພື້ນຖານໂຄງລ່າງໃຫ້ສະຖາບັນ ການຍົກຍ້າຍໄປຮັບໜ້າທີ່ໃໝ່ຢູ່ແຂວງຊຽງຂວາງ ເຊິ່ງເປັນແຂວງຍຸດທະສາດສຳຄັນ, ສະແດງເຖິງຄວາມໄວ້ເນື້ອເຊື່ອໃຈຂອງກົມການເມືອງສູນກາງພັກທີ່ມີຕໍ່ສະຫາຍ ໃນການໄປສ້າງຮາກຖານການເມືອງ ແລະ ພັດທະນາທ້ອງຖິ່ນໃຫ້ເຂັ້ມແຂງ, ພ້ອມທັງເຊື່ອໝັ້ນວ່າ ດ້ວຍຄວາມຮູ້ຄວາມສາມາດ ແລະ ປະສົບການຂອງສະຫາຍຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດຜູ້ໃໝ່ ຈະເປັນຄັນທຸງສືບຕໍ່ນຳພາສະຖາບັນດັ່ງກ່າວໃຫ້ມີຄວາມກ້າວໜ້າຂະຫຍາຍຕົວໃໝ່ທີ່ແຂງແຮງກວ່າເກົ່າ. ຄະນະພັກຄະນະນຳຊຸດໃໝ່ຕ້ອງເພີ່ມທະວີຄວາມສາມັກຄີພາຍໃນໃຫ້ເປັນປຶກແຜ່ນ, ຍຶດຖືຫຼັກການລວມສູນປະຊາທິປະໄຕ, ນຳພາເປັນໝູ່ຄະນະ ແລະ ແບ່ງວຽກໃຫ້ບຸກຄົນຮັບຜິດຊອບຢ່າງຈະແຈ້ງ, ສຸມໃສ່ປັບປຸງເນື້ອໃນການຮຽນການສອນໃຫ້ເລິກເຊິ່ງ, ຕິດພັນກັບພຶດຕິກຳຕົວຈິງຂອງປະເທດ, ສ້າງພະນັກງານທີ່ມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ ແລະ ມີຄວາມຮູ້ຄວາມສາມາດທີ່ແທ້ຈິງ. ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ຕ້ອງເປັນເສນາທິການດ້ານທິດສະດີໃຫ້ສູນກາງພັກ, ຄົ້ນຄວ້າບັນຫາທີ່ພົ້ນເດັ່ນໃນສັງຄົມ, ສະຫຼຸບຖອດຖອນບົດຮຽນຈາກພຶດຕິກຳ ເພື່ອເສີມຂະຫຍາຍແນວທາງຂອງພັກໃຫ້ສົມບູນຍິ່ງຂຶ້ນ, ສຸມໃສ່ສຶກສາອົບຮົມການເມືອງ, ນຳພາແນວຄິດໃຫ້ສະມາຊິກພັກ, ພະນັກງານ, ຄູອາຈານ ມີສະຕິຕໍ່ການຈັດຕັ້ງ, ມີລະບຽບວິໄນ ແລະ ຈັນຍາບັນຂອງຄູສອນການເມືອງ. ການໂຄສະນາການເລືອກຕັ້ງດຳເນີນຢ່າງເປັນຂະບວນ ຜ່ານຜະລິດຕະພັນສື່ຕ່າງໆ. ປັດຈຸບັນ, ວຽກງານການໂຄສະນາໃຫ້ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ຂອງບັນດາສື່ມວນຊົນ ໄດ້ດຳເນີນໄປຢ່າງເປັນຂະບວນ ແລະ ມີຄວາມຫຼວງຫຼາຍ ຜ່ານບັນດາຜະລິດຕະພັນ ກໍຄືພາຫະນະສື່ມວນຊົນທີ່ອຸດົມສົມບູນ. ທ່ານ ຄຳພັນ ເຜີຍຍະວົງ ຫົວໜ້າຄະນະໂຄສະນາອົບຮົມສູນກາງພັກ ໄດ້ໃຫ້ສຳພາດກ່ຽວກັບພາລະບົດບາດ, ສິດ ແລະ ໜ້າທີ່ໂດຍລວມໃນຂອບເຂດຄວາມຮັບຜິດຊອບໃນການຮັບໃຊ້ບ້ານເລືອກຕັ້ງ ວັນທີ 27 ມັງກອນ 2026 ວ່າ ໜ່ວຍງານໂຄສະນາ ແລະ ປຸກລະດົມຂະບວນການ ໄດ້ແບ່ງເປັນສາມໜ່ວຍງານ ຄື ໜ່ວຍງານໂຄສະນາ, ໜ່ວຍງານປຸກລະດົມຂະບວນການ ແລະ ກອງເລຂາປະສານງານ. ໃນນີ້, ໜ່ວຍງານໂຄສະນາມີສິດ ແລະ ໜ້າທີ່ປະສານສົມທົບກັບບັນດາອະນຸກຳມະການ ເພື່ອນຳເອົາເນື້ອໃນເອກະສານຕ່າງໆ ມາໂຄສະນາເຜີຍແຜ່ ຄື ໂຄສະນາອອກຂ່າວກ່ຽວກັບການເຄື່ອນໄຫວການປະຊຸມຂອງຄະນະກຳມະການເລືອກຕັ້ງລະດັບຊາດ ແລະ ລະດັບທ້ອງຖິ່ນ, ໂຄສະນາເນື້ອໃນສຳລັບການເລືອກຕັ້ງ ໂດຍສຸມໃສ່ໂຄສະນາປິ່ນອ້ອມເອກະສານສຳຄັນ ເປັນຕົ້ນ ມະຕິກົມການເມືອງສູນກາງພັກ ວ່າດ້ວຍການເພີ່ມທະວີການນຳພາຊີ້ນຳຂອງຄະນະພັກທຸກຂັ້ນ. ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ລົງວັນທີ 12 ກັນຍາ 2025 ໂຄສະນາຜ່ານສາມເອກະສານສຳຄັນ ຄື ເອກະສານຖາມຕອບກ່ຽວກັບການເສີມຂະຫຍາຍສິດເປັນເຈົ້າຂອງປະຊາຊົນລາວບັນດາເຜົ່າ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5, ຖາມຕອບກ່ຽວກັບສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ກ່ຽວກັບການເລືອກຕັ້ງ. ຖາມຕອບກ່ຽວກັບການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ, ໂຄສະນາເຜີຍແຜ່ລັດຖະດຳລັດຂອງປະທານປະເທດ ວ່າດ້ວຍການປະກາດຈຳນວນ ແລະ ລາຍຊື່ຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5, ໂຄສະນາແນະນຳຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ໃນແຕ່ລະເຂດເລືອກຕັ້ງ, ອອກຂ່າວເປັນພິເສດໃນວັນເລືອກຕັ້ງ, ອອກຂ່າວກ່ຽວກັບຄຳຂວັນທີ່ໃຊ້ໃນວຽກການເລືອກຕັ້ງ, ໂຄສະນາອອກຂ່າວກ່ຽວກັບການປ່ອນບັດເລືອກຕັ້ງ ແລະ ນັບຄະແນນການເລືອກຕັ້ງ, ນຳເອົາບັນຊີລາຍຊື່ຜູ້ໄດ້ຮັບການເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ອອກຂ່າວຕໍ່ສື່ມວນຊົນ. ພາຍຫຼັງຄະນະກຳມະການເລືອກຕັ້ງລະດັບຊາດປະກາດຜົນການເລືອກຕັ້ງເປັນທາງການ, ໂຄສະນາອອກຂ່າວກ່ຽວກັບການກະກຽມ ແລະ ການດຳເນີນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5, ຂຶ້ນງົບປະມານຮັບໃຊ້ວຽກການໂຄສະນາ, ສະຫຼຸບການເຄື່ອນໄຫວວຽກການໂຄສະນາ ເພື່ອລາຍງານຫົວໜ້າໜ່ວຍງານໂຄສະນາຮັບຊາບ. ທ່ານ ຄຳພັນ ເຜີຍຍະວົງ ກ່າວຕື່ມອີກວ່າ, ໄລຍະນີ້ແມ່ນສຸມໃສ່ໂຄສະນາປາກເປົ່າ, ຝຶກອົບຮົມໃຫ້ເປົ້າໝາຍເລືອກຕັ້ງ, ໂຄສະນາຜ່ານສື່ ນັບທັງສື່ສິ່ງພິມ ແລະ ສື່ອອນລາຍ, ປຸກລະດົມຂະບວນການເລືອກຕັ້ງ ຕິດພັນກັບຂະບວນການຮັກຊາດ ແລະ ພັດທະນາ. ປັດຈຸບັນໄດ້ເຜີຍແຜ່ມະຕິກົມການເມືອງສູນກາງພັກກ່ຽວກັບການເລືອກຕັ້ງ, ລົງຂ່າວກ່ຽວກັບຄາດໝາຍ ແລະ ຄວາມສຳຄັນຂອງການເລືອກຕັ້ງ, ລົງໜັງສືພິມປະເທດລາວ, ໜັງສືພິມປະຊາຊົນ, ວິທະຍຸກະຈາຍສຽງແຫ່ງຊາດລາວ, ໂທລະພາບແຫ່ງຊາດລາວ. ໃນບັນດາເນື້ອໃນສຳຄັນປິ່ນອ້ອມການເລືອກຕັ້ງ ນັບທັງຢູ່ສູນກາງ ແລະ ທ້ອງຖິ່ນ. ຕໍ່ໄປ, ເຊີນທ່ານຮັບຟັງຂ່າວຕ່າງປະເທດ. ຫວຽດນາມຢູ່ແຮງການປະຕິຮູບ, ຍົກສູງຄຸນນະພາບລະບອບລະບຽບການ ແລະ ນະໂຍບາຍເພື່ອພັດທະນາເສດຖະກິດເອກະຊົນ. ການກ່າວມີຄຳເຫັນສະຫຼຸບໃນກອງປະຊຸມຄັ້ງທີ 4 ຂອງຄະນະຊີ້ນຳແຫ່ງຊາດ ກ່ຽວກັບການຜັນຂະຫຍາຍມະຕິເລກທີ 68 ຂອງກົມການເມືອງ ກ່ຽວກັບການພັດທະນາເສດຖະກິດເອກະຊົນ, ຄະນະຊີ້ນຳທີ່ໄດ້ດຳເນີນໃນຕອນບ່າຍຂອງວັນທີ 31 ມັງກອນທີ່ຜ່ານມາ ຢູ່ນະຄອນຫຼວງຮ່າໂນ້ຍ. ທ່ານ ຟາມິງຈິງ ນາຍົກລັດຖະມົນຕີຫວຽດນາມ ຫົວໜ້າຄະນະຊີ້ນຳ ຮຽກຮ້ອງຕ້ອງຍູ້ແຮງການປະຕິຮູບ, ບູລະນະ, ຍົກສູງຄຸນນະພາບລະບອບລະບຽບການ, ນະໂຍບາຍ, ຮັບປະກັນ ແລະ ປົກປ້ອງສິດ, ກຳມະສິດ, ສິດຊັບສິນ, ສິດເສລີໃນການດຳເນີນທຸລະກິດ, ສິດແກ່ງແຍ່ງຢ່າງມີຄວາມສະເໝີພາບຂອງເສດຖະກິດເອກະຊົນ. ທ່ານນາຍົກລັດຖະມົນຕີຮຽກຮ້ອງສະຫຼຸບຕີລາຄາຢ່າງຄົບຖ້ວນບັນດາລາຍການ, ແຜນການ ເພື່ອແນໃສ່ຫັນແຜນນະໂຍບາຍຂອງພັກກ່ຽວກັບການພັດທະນາເສດຖະກິດເອກະຊົນເປັນລະບອບລະບຽບ, ຊຶ່ງການຊຸກຍູ້ປະຕິຮູບ, ປະຕິບັດລະບຽບການບໍລິຫານ ແລະ ຜັນຂະຫຍາຍນະໂຍບາຍ, ປັບປຸງສະພາບແວດລ້ອມແຫ່ງການລົງທຶນ, ດຳເນີນທຸລະກິດ ແລະ ຫຼຸດຜ່ອນຄ່າໃຊ້ຈ່າຍໃຫ້ວິສາຫະກິດ, ຮັບປະກັນສິດເສລີໃນການດຳເນີນທຸລະກິດ, ສິດສະເໝີພາບ, ໄດ້ສຳຜັດກັບແຫຼ່ງກຳລັງ, ຕ້ອງຮັບຟັງ, ແກ້ໄຂຄວາມຫຍຸ້ງຍາກ, ຂໍ້ຕິດຂັດຂອງວິສາຫະກິດເປັນປະຈຳ. UN ເປີດເຜີຍຊາວອົບພະຍົບອັຟການິສຖານກັບຄືນປະເທດຫຼາຍກວ່າ 4.8 ລ້ານຄົນ. ສື່ມວນຊົນອັຟການິສຖານອ້າງອີງຂໍ້ມູນຈາກສະຫະປະຊາຊາດລາຍງານວ່າ ມີຊາວອົບພະຍົບອັຟການິສຖານຫຼາຍກວ່າ 4.8 ລ້ານຄົນ ໄດ້ກັບຄືນຈາກອີຣານ ແລະ ປາກິສຖານ ນັບຕັ້ງແຕ່ເດືອນກັນຍາ 2023 ເຊິ່ງເຮັດໃຫ້ປະຊາກອນອັຟການິສຖານເພີ່ມຂຶ້ນ 12 ສ່ວນຮ້ອຍ. ສະເພາະປີ 2025 ພຽງປີດຽວ, ຈຳນວນຜູ້ເດີນທາງກັບຄືນອັຟການິສຖານບັນລຸ 2.8 ລ້ານຄົນ, ໂດຍໃນລະດູຮ້ອນມີປະຊາຊົນເຖິງ 70 ພັນຄົນຕໍ່ມື້ເດີນທາງຂ້າມຊາຍແດນ. ບົດລາຍງານລະບຸວ່າ ຜູ້ທີ່ເດີນທາງກັບຄືນປະເທດ 91 ສ່ວນຮ້ອຍ ໄດ້ຕັ້ງຖິ່ນຖານຢູ່ໃນແຂວງບ້ານເກີດຂອງເຂົາເຈົ້າ, ໃນຂະນະທີ່ສ່ວນທີ່ເຫຼືອໄດ້ຍ້າຍໄປຢູ່ເມືອງໃຫຍ່, ໂດຍຜູ້ເດີນທາງກັບຄືນຫຼາຍກວ່າເຄິ່ງໜຶ່ງແມ່ນແມ່ຍິງ ແລະ ເດັກນ້ອຍ, ເຊິ່ງເຮັດໃຫ້ເກີດຄວາມກັງວົນກ່ຽວກັບການປົກປ້ອງສະຫວັດດີພາບ ແລະ ໂອກາດໃນອະນາຄົດຂອງເຂົາເຈົ້າ. ສະຫະປະຊາຊາດລະບຸວ່າ ບຸລິມະສິດທີ່ສຳຄັນທີ່ສຸດໃນປັດຈຸບັນ ແມ່ນການຮັບປະກັນວ່າ ຜູ້ອົບພະຍົບຊາວອັຟການິສຖານຈະເດີນທາງກັບຄືນປະເທດໄດ້ຢ່າງປອດໄພ, ມີກຽດ ແລະ ເປັນລະບຽບຮຽບຮ້ອຍ. ລັດຖະບານອັຟການິສຖານໄດ້ໃຫ້ຄຳໝັ້ນສັນຍາທີ່ຈະໃຫ້ການຊ່ວຍເຫຼືອຜູ້ກັບຄືນປະເທດທຸກຄົນ ແລະ ສະໜັບສະໜູນການກັບຄືນສູ່ສັງຄົມ, ເຮັດໃຫ້ພວກເຂົາສາມາດປະກອບສ່ວນເຂົ້າໃນສັນຕິພາບ, ສະຖຽນລະພາບ ແລະ ການພັດທະນາເສດຖະກິດໃນອັຟການິສຖານ. ຂ່າວພະຍາກອນອາກາດປະຈຳວັນທີ 2 ກຸມພາ 2026. ຄວາມກົດດັນສູງຂອງອາກາດເຢັນທີ່ປະເທດຈີນ ຍັງແຜ່ລົງມາປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງປານກາງຫາແຮງ, ສົມທົບກັບກະແສລົມຕາເວັນອອກສຽງເໜືອທີ່ມີກຳລັງແຮງປານກາງພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດເຢັນຫາໜາວເຢັນຢູ່ທົ່ວໄປໃນແຕ່ລະພາກ ແລະ ອາກາດຈະໜາວເຢັນຫຼາຍຢູ່ແຂວງພາກເໜືອ, ແຂວງໄຊສົມບູນ ແລະ ເຂດພູພຽງບໍລິເວນ, ພ້ອມມີໝອກໜາປົກຄຸມໃນຕອນເຊົ້າ ແລະ ຈະມີລົມພັດແຮງຢູ່ບາງທ້ອງຖິ່ນ ແຂວງພາກກາງ ລົງຫາພາກໃຕ້ຕື່ມອີກ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 2 ກຸມພາ ຫາເວລາ 7 ໂມງຂອງວັນທີ 3 ກຸມພາ 2026. ພາກເໜືອດ້ານຕາເວັນອອກ ອາກາດຈະໜາວເຢັນຫາໜາວເຢັນຫຼາຍ, ພ້ອມມີໝອກໜາປົກຄຸມຢູ່ທົ່ວໄປ, ພ້ອມຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 15 ສ່ວນຮ້ອຍ ແລະ ຈະມີລົມພັດແຮງເປັນບາງໂອກາດ. ອຸນຫະພູມໃນລະຫວ່າງ 9 ຫາ 22 ອົງສາ. ພາກເໜືອດ້ານຕາເວັນຕົກ ອາກາດຈະໜາວເຢັນຫາໜາວເຢັນຫຼາຍ, ພ້ອມມີໝອກໜາປົກຄຸມຢູ່ທົ່ວໄປ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 15 ສ່ວນຮ້ອຍ, ພ້ອມມີລົມພັດແຮງເປັນບາງໂອກາດ. ອຸນຫະພູມໃນລະຫວ່າງ 9 ຫາ 30 ອົງສາ. ນະຄອນຫຼວງວຽງຈັນ ອາກາດຈະເຢັນໃນຕອນກາງຄືນຫາຕອນເຊົ້າ, ພ້ອມມີໝອກບາງປົກຄຸມຢູ່ບາງບໍລິເວນ ແລະ ຈະມີຝົນຕົກແຮງຢູ່ເກືອບທົ່ວໄປ. ອຸນຫະພູມໃນລະຫວ່າງ 18 ຫາ 30 ອົງສາ. ພາກກາງ ອາກາດເຢັນຫາໜາວເຢັນ, ພ້ອມມີໝອກບາງປົກຄຸມຢູ່ທົ່ວໄປ ແລະ ຈະມີລົມພັດແຮງຢູ່ທົ່ວໄປ. ອຸນຫະພູມໃນລະຫວ່າງ 14 ຫາ 31 ອົງສາ. ແຂວງໄຊສົມບູນ ອາກາດຈະໜາວເຢັນຫຼາຍ, ພ້ອມມີໝອກໜາປົກຄຸມຢູ່ທົ່ວໄປ ແລະ ຈະມີລົມພັດແຮງເປັນບາງໂອກາດ. ອຸນຫະພູມໃນລະຫວ່າງ 9 ຫາ 24 ອົງສາ. ພາກໃຕ້ ອາກາດເຢັນຫາໜາວເຢັນ ແລະ ຈະມີລົມພັດແຮງຢູ່ທົ່ວໄປ. ອຸນຫະພູມໃນລະຫວ່າງ 15 ຫາ 32 ອົງສາ. ສຳລັບເຂດພູພຽງບໍລິເວນ ອາກາດຈະໜາວເຢັນຫາໜາວເຢັນຫຼາຍ, ພ້ອມມີໝອກໜາປົກຄຸມ, ພ້ອມມີລົມພັດແຮງຢູ່ເກືອບທົ່ວໄປ. ອຸນຫະພູມໃນລະຫວ່າງ 6 ຫາ 23 ອົງສາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ເພັດສະໝອນ ດວງວິໄລ ອ່ານ. ສະບາຍດີ. ມາເພື່ອນເອີຍ ເພື່ອນຍິງ ເພື່ອນຊາຍທັງຫຼາຍ ມາຊ່ວຍກັນຂະຫຍາຍ. ໂອ້ ລູກແມ່ຄືອາລົມດີແທ້ ລ້າງອຸລ້າງໄຫ ອະນາໄມເຮືອນຊານ. ອາລົມດີແທ້ ແນວໄດ້ປະຕິບັດ 5 ປ ທີ່ແມ່ເຄີຍບອກຫັ້ນເດ. ໃສ ໃຫ້ແມ່ເບິ່ງດູ ສະອາດດີບໍ່? ລູກບໍ່ໄດ້ຜັດໄດ້ຖູກ່ອນຖອກນ້ຳອອກແມ່ນບໍ່? ໂດຍແມ່ ລູກມີແຕ່ຖອກນ້ຳເກົ່າອອກຊື່ໆ ແລະ ກຳລັງຈະເປີດນ້ຳໃສ່ໃໝ່. ບໍ່ໄດ້ເດ້ລູກ ມັນບໍ່ສະອາດ. ລູກຕ້ອງໄດ້ຜັດຖູສາກ່ອນ ແລ້ວຈຶ່ງຖອກນ້ຳອອກຈາກອຸຈາກໄຫ ມັນຈຶ່ງຈະສະອາດ. ເພາະວ່າມັນອາດຈະຍັງມີໄຂ່ຍຸງລາຍຕິດຢູ່ ແລະ ເມື່ອເວລາເອົານ້ຳໃສ່ໃໝ່ ໄຂ່ຍຸງກໍຈະຍັງສາມາດແຕກເປັນຍຸງມາກັດເຮົາອີກໄດ້. ໂອ້ ແມ່ນຫວາແມ່ ແນວລູກບໍ່ຮູ້ເດ. ຄັນຊັ້ນລູກຈະລ້າງໄຫໃໝ່ກ່ອນເດີ. ເລື່ອງພະຍາດໄຂ້ຍຸງ. ແມ່ນແລ້ວ, ຜ່ານການສຳຫຼວດ ແລະ ທົດລອງຂອງສູນໄຂ່ຍຸງແມ່ກາຝາກ ແລະ ແມງໄມ້, ເພິ່ນໄດ້ບອກວ່າ ໄຂ່ຂອງຍຸງລາຍນີ້ສາມາດຕິດຢູ່ນຳພາຊະນະ ເຊິ່ງເຮົາບໍ່ສາມາດເຫັນດ້ວຍຕາເປົ່າ ແລະ ມີຄວາມທົນທານເຖິງ 8 ຫາ 10 ເດືອນໃນພາຊະນະທີ່ບໍ່ມີນ້ຳ. ແຕ່ຖ້ານຳພາຊະນະດັ່ງກ່າວມາໃສ່ນ້ຳອີກ, ໄຂ່ຂອງຍຸງລາຍກໍຈະສາມາດແຕກອອກເປັນໜອນນ້ຳ ແລະ ກາຍເປັນຍຸງລາຍໄດ້ອີກພາຍໃນ 2 ມື້. ດ້ວຍຄວາມຫ່ວງໃຍຈາກສູນຂ່າວສານການແພດສຸຂະສຶກສາ, ກະຊວງສາທາລະນະສຸກ.